ະເທດອື່ນລັດຖະບານເຂົາຈະປະກາດເພີ່ມຄ່າແຮງ ເພີ່ມເງິນເດືອນໃຫ້ປະຊາຊົນນະ. ປະເທດລາວ ລັດຖະບານປະກາດຂຶ້ນຄ່າໄຟ ແລ້ວກະຂຶ້ນຄ່າໄຟໃຫ້ກັບປະຊາຊົນອີກແລ້ວນະ. ແກ້ໄຂບໍ່ມີນະ ມີດີແຕ່ເພີ່ມພາລະ ເພີ່ມຂຶ້ນມານະ. ອາດຈະຄາວນີ້ກໍໄດ້ເປັນສາມເທົ່າແລ້ວແຫຼະນະ ເພາະເພີ່ມຄັ້ງແລກມັນຢູ່ປົກກະຕິ ເພີ່ມຂຶ້ນມາເປັນສອງເທົ່າ ລອບນີ້ເພີ່ມຂຶ້ນມາເປັນສາມເທົ່າ. ຊົມເຊີຍການບໍລິຫານຂອງການນຳພັກລັດອັນສະຫຼາດສ່ອງໃສ ທີ່ເຮັດໃຫ້ປະຊາຊົນລາວນັ້ນມີຄວາມລຳບາກເພີ່ມໄປຂ້າງໜ້າ ແລະກະຄາດວ່າປະຊາຊົນລາວຈະຫຼັ່ງໄຫຼອອກຈາກປະເທດລາວອີກ ເພາະວ່າຫາເງິນມາຈ່າຍຄ່າໄຟ. ໄອ້ທີ່ວ່າປະເທດລາວນັ້ນມີເຮືອນຢູ່ເປັນຂອງຕົວເອງຕິດອັນດັບໜຶ່ງຂອງໂລກນະ ແຕ່ອາດຈະບໍ່ໄດ້ຢູ່ອີກຕໍ່ໄປ ເພາະວ່າຄ່າໄຟມັນສູງລິບຫຼິ້ວ. ຕ້ອງຫາເງິນມາຈ່າຍເດ້ ບໍ່ຊັ້ນນີ້ເຂົາຈະຕັດໄປເລີຍ ຖ້າເກີນສັກສອງສາມມື້ນະ ຖ້າບໍ່ຈ່າຍຄ່າໄຟ.